ເອົາມາຕໍ່ຂໍ້ທີສາມເນາະ. ສຳລັບຂໍ້ທີສາມນີ້ແມ່ນແກວ່ງໝາກຫວີດເປັນວົງມົນເນາະ, ຮູບວົງມົນລັດສະໝີ 50 ຊັງຕີແມັດ ເຮັດໃຫ້ເກີດສຽງທີ່ມີຄວາມຖີ່ເນາະ. ເອົາສິ່ງທີ່ຮູ້ ອາຈານພາຂຽນສິ່ງທີ່ຮູ້ເລີຍເນາະ, ຕົວໜັງສືກໍຊິບໍ່ງາມປານໃດເນາະ. ສິ່ງທີ່ຮູ້ເຮົາມີຄວາມຖີ່ເນາະ F ເທົ່າໃຫ້ກັບ 550 ເຮີດ ໂອເຄເນາະ ດ້ວຍຄວາມໄວມຸມເນາະ, ຄວາມໄວມຸມແມ່ນໂອເມກາເທົ່າໃຫ້ກັບ 20 ລາດຽນຕໍ່ວິນາທີ ໂທດເນາະ, ມີລັດສະໝີໃນການແກວ່ງເນາະ R ເທົ່າໃຫ້ກັບ 50 ຊັງຕີແມັດ ເທົ່າໃຫ້ກັບ 0.5 ແມັດເນາະ. ຈົ່ງຊອກຫາຄວາມຖີ່ສູງສຸດ ແລະ ຄວາມຖີ່ຕ່ຳສຸດເນາະ ຂອງໝາກຫວີດ ເຊິ່ງຜູ້ຟັງໄດ້ຍິນເນາະ ເຊິ່ງຢູ່ຫ່າງອອກໄປ. ກຳນົດໃຫ້ຄວາມໄວຂອງສຽງໃນອາກາດເທົ່າໃຫ້ກັບ 340 ແມັດຕໍ່ວິນາທີເນາະ. ອາຈານຊິມາລົງ ໂອເຄເນາະ, ອັນນີ້ແມ່ນແກວ່ງເນາະ ເນາະ ໂອເຄເນາະ. ສະວ່າ ອັນນີ້ແມ່ນຄວາມຍາວຂອງເຊືອກທີ່ວ່າຜູກໝາກຫວີດເນາະ, ສະວ່າຕົວນີ້ເປັນໝາກຫວີດເນາະ ເອົາເນາະ ແກວ່ງໃຫ້ເປັນຮູບວົງມົນນີ້ເນາະ. ອ້ອມແນວນີ້ ສົມມຸດວ່າຜູ້ຟັງຢືນຢູ່ນີ້ເນາະ ຜູ້ຟັງຢູ່ນີ້ເນາະ ຜູ້ຟັງຢືນຢູ່ນີ້ ເພາະວ່າເພິ່ນກຳນົດແບບນີ້ເນາະ ບໍ່ໄດ້ວ່າຢືນຢູ່ຈຸດໃດເນາະ ແຕ່ວ່າເຮົາສາມາດເອີ້ນວ່າກຳນົດຂຶ້ນມາເອງກໍໄດ້ເນາະ ຢູ່ຫ່າງອອກໄປຈາກແກວ່ງນີ້ເນາະ. ມັນ ໝາກຫວີດເຄື່ອນທີ່ເປັນຮູບວົງມົນເນາະ ສະແດງວ່າມັນຈະ ເອົາ ອາຈານຊິກຳນົດໃຫ້ໝາກຫວີດເຄື່ອນທີ່ໄປແບບນີ້ເນາະ. ມັນຈະມີທັງເຄື່ອນທີ່ອອກເນາະ ອອກຈາກຜູ້ຟັງ ແລ້ວກໍເຄື່ອນທີ່ເຂົ້າມາຫາຜູ້ຟັງເນາະ. ສະນັ້ນຕົວນີ້ເນາະ ເຮົາຈະມາໃສ່ສູດເນາະ ເອົາຕົວນີ້ເປັນ F ຂີດກໍໄດ້ເນາະ ແລ້ວແຕ່ເນາະ. F ຂີດຈະມີທັງຄວາມຖີ່ສູງສຸດ ຄວາມຖີ່ຕ່ຳສຸດເນາະ. ໝາຍເຖິງວ່າຄວາມຖີ່ຕົວນີ້ແມ່ນເມື່ອມັນເຄື່ອນທີ່ເຂົ້າ ແລ້ວກໍເຄື່ອນທີ່ອອກເນາະ ເພາະວ່າມັນຈະເອີ້ນວ່າມີຄວາມຖີ່ທີ່ແຕກຕ່າງກັນເນາະ. ເຮົາຈະນຳໃຊ້ສູດແມ່ນຂອງປາກົດການດອບເປີເນາະ ຈາກສູດ F ຂີດເທົ່າໃຫ້ກັບ F ຫຼືວ່າພວກເຮົາຢາກໃຊ້ເປັນ F0 ກໍໄດ້ເນາະ ມາຄູນໃຫ້ກັບເນາະ ຕົວນີ້ແມ່ນຄວາມໄວຂອງສຽງໃນອາກາດເນາະ ບວກຫຼືລົບເນາະ. ເອົາຕົວນີ້ເປັນ V0 ນີ້ແມ່ນ ຕົວນີ້ແມ່ນຄວາມໄວຂອງອີ່ຫຍັງ ຜູ້ຟັງບໍເນາະ. ແລ້ວມາຫານໃຫ້ກັບຄວາມໄວສຽງໃນອາກາດນີ້ເປັນ ມັນປິ່ນກັບກັນລົບຫຼືບວກເນາະ. ຕົວນີ້ແມ່ນຄວາມໄວເນາະ ຄວາມໄວຂອງບໍ່ກຳເນີດສຽງທີ່ວ່າເຄື່ອນທີ່ເຂົ້າຫຼືອອກ ອາຈານຊິກຳນົດໃຫ້ເປັນ VS ກໍໄດ້ເນາະ ໂອເຄເນາະ. ໃນກໍລະນີນີ້ເນາະ ຜູ້ຟັງຢຸດນິ່ງເນາະ ຜູ້ຟັງນີ້ເອີ້ນວ່າຢຸດນິ່ງ. ສະນັ້ນຜູ້ຟັງຢຸດນິ່ງເນາະ V0 ເທົ່າ 0 ເນາະ ເຮົາຈະຍັງເຫຼືອແຕ່ນີ້ເນາະ. ແຕ່ວ່າມັນຈະມີກໍລະນີທີ່ວ່າ ສົມມຸດວ່າແຫຼ່ງກຳເນີດສຽງເຄື່ອນທີ່ເຂົ້າຫຼືອອກເນາະ ມັນຈະເຄື່ອງໝາຍເນາະ ຕົວນີ້ ມີແຕ່ວ່າໃຫ້ຕົວນີ້ຕ້ອງໄດ້ເອີ້ນວ່າອາໄສຄວາມຈື່ແລ້ວກໍຄວາມເຂົ້າໃຈນຳເນາະ. F ຂີດຈະເທົ່າໃຫ້ກັບ ເອົາແທນຄ່າເຂົ້າເລີຍເນາະ 550 ເນາະ 340 ເນາະ ບວກ 0 ໂອເຄເນາະ. ຕົວນີ້ກໍ 340 ເນາະ ຕົວນີ້ແມ່ນກໍລະນີທີ່ວ່າເມື່ອໝາກຫວີດເນາະ ເຄື່ອນທີ່ເຂົ້າຫາຜູ້ຟັງເນາະ ເມື່ອໝາກຫວີດເຄື່ອນທີ່ເຂົ້າຫາຜູ້ຟັງແມ່ນນີ້ເນາະ ຈະເປັນເຄື່ອງໝາຍລົບເນາະ ລົບໃຫ້ ສ່ວນຕົວນີ້ເນາະ ຄວາມໄວ ໂທດເນາະ ຄ ຄວາມໄວຂອງເນາະ ຄວາມໄວສຽງຂອງໝາກຫວີດນີ້ເນາະ ແມ່ນ VS ເນາະ ສາມາດຊອກຈາກຕົວນີ້ເນາະ VS ຈະເທົ່າໃຫ້ກັບເນາະ ນີ້ເດ້ ໂອເມກາຄູນ R ເນາະ ຄວາມໄວມຸມຂອງໝາກຫວີດ ແລ້ວມາຄູນໃຫ້ກັບລັດສະໝີເນາະ. ຕົວນີ້ຈະແມ່ນ 20 ຄູນໃຫ້ 0.5 ເນາະ ທີ່ອັນນັ້ນ F ຈະເທົ່າໃຫ້ກັບ F ຂີດເນາະ 550 340 ຫານໃຫ້ກັບ 340 ລົບໃຫ້ຄ່າສູນອອກ ລົບໃຫ້ 10 ເນາະ ເລກສູນນັ້ນນີ້. ເອົາ ອາຈານຊິໄລ່ອອກເດີ F ຂີດຈະເທົ່າໃຫ້ກັບ 550 ມາຄູນໃຫ້ກັບ 550 ຄູນໃຫ້ກັບໃນວົງເລັບ 340 ມາຫານໃຫ້ 340 ລົບ 10 ມັນອອກຢູ່ 566.67 ເນາະ ເຮີດເນາະ. ສະແດງວ່ານີ້ແມ່ນຄວາມຖີ່ເນາະ ທີ່ຜູ້ຟັງໄດ້ຍິນ. ຕົວນີ້ມັນ ເມື່ອສຽງເຄື່ອນທີ່ເຂົ້າຫາ ເຮົາຈະເອີ້ນວ່າເປັນຄວາມຖີ່ສູງສຸດເນາະ. ຕົວນີ້ແມ່ນຄວາມຖີ່ສູງສຸດ. ເປັນຫຍັງຈຶ່ງວ່ານັ້ນ? ເພາະວ່າສຽງເຄື່ອນທີ່ເຂົ້າຫາເນາະ. ບັດນີ້ເນາະ ກໍລະນີທີ່ວ່າໝາກຫວີດເນາະ ເຄື່ອນທີ່ອອກເນາະ ເຮົາກໍໄດ້ F ຂີດເທົ່າໃຫ້ກັບ ເອົາ F ຢູ່ນອກເດີ V ສ່ວນໃຫ້ກັບ V ບວກເນາະ V ສູນ ເອົາແທນຄ່າກໍຮອດ 550 340 ສ່ວນໃຫ້ກັບ 340 ບວກ 10 ເອົາ ອາຈານຊິໄລ່ອອກເລີຍເດີ ຈະເທົ່າໃຫ້ກັບ ນີ້ເປັນບວກເນາະ 534.28 ເນາະ. ຕົວນີ້ແມ່ນຄວາມຖີ່ຕ່ຳສຸດເນາະ. ມີແຕ່ຫຼັກການກໍຄືເນາະ ເຮົາຊິກຳນົດໄດ້ແນວໃດວ່າ ຕົວໃດເປັນຄວາມຖີ່ສູງສຸດ ຕົວໃດເປັນຄວາມຖີ່ຕ່ຳສຸດເນາະ. ມີແຕ່ໃຫ້ພວກນ້ອງຈື່ວ່າ ຄວາມຖີ່ສູງສຸດເມື່ອເນາະ ບໍ່ກຳເນີດສຽງເຄື່ອນທີ່ເຂົ້າຫາຜູ້ຟັງເນາະ. ສ່ວນຄວາມຖີ່ຕ່ຳສຸດນີ້ ເມື່ອມັນເຄື່ອນທີ່ອອກເນາະ ຫຼືວ່າເຮົາໄລ່ອອກມາແລ້ວ ຄ່າຂອງມັນເນາະ ມີຄ່າໜ້ອຍຄ່າຫຼາຍສ່ຳໃດແລ້ວ ເຮົາກໍສາມາດປຽບທຽບເອົາກໍໄດ້ເນາະ.